ສຳລັບທາງຄະນະສົງທີ່ປະດິດສະຖານຄູບາອາຈານໄດ້ເບິ່ງຄວາມພ້ອມທາງຄະນະສົງ ທາງອົງທີ່ຈະໄດ້ຂຶ້ນສູ່ອາດສົງທັງ 10 ອົງ ໄດ້ກະກຽມຄວາມພ້ອມເອົາໄວ້. ອັນໃດຊື່ໃດທີ່ຫາກມີການປ່ຽນແປງ ທາງຄະນະກໍໄດ້ກະກຽມໄດ້ແຈ້ງມາເນາະ ກໍຈະໄດ້ປະຊາສຳພັນກ່ອນ ເປັນລະບົບຕາມວາລະ ຕາມຂັ້ນຕອນ ເຮົາຈະໄດ້ປະຕິບັດນຳກັນປະມານ 1 ຊົ່ວໂມງເນາະ ຍາດໂຍມ. ສະນັ້ນໃນ 1 ຊົ່ວໂມງນັ້ນ ຖ້າເຮົາໄດ້ເຕັມທີ່ກໍຈະໄດ້ບຸນເຕັມທີ່. ກໍຂໍໃຫ້ທ່ານທັງຫຼາຍໄດ້ເຂົ້າໃຈ ທ່ານໃດທີ່ມາເປັນປະຈຳກໍຄົງຈະເຂົ້າໃຈແລ້ວໃນຈຸດນີ້. ນີ້ກໍໄດ້ປະຊາສຳພັນເພີ່ມເຕີມເພື່ອຜູ້ທີ່ມາໃໝ່ທີ່ຍັງບໍ່ທັນເຂົ້າໃຈ ໂດຍສະເພາະແມ່ນການມາຮ່ວມໃນວາລະ ໃນການບຳເພັນບຸນກຸສົນແດ່ທາງຍາທ່ານໃຫຍ່ ປະທານສຸດ ຄະນະສົງ ຈະເລີນພອນ ສະບາຍດີ ຢູ່ດີມີແຮງບໍ່? ແມ່ນຫວາ? ບໍ່ເຫັນດົນແລ້ວ ບໍ່ເຫັນດົນ. ສາທຸ ເສື້ອຂັບໃໝ່. ຄະນະປະສານງານພຸດທະສາສະໜາ ບຸນຍາບາລະມີທຳ ເອການຸພາບຂອງທ່ານແມ່ຍໍ ສີແສງແກ້ວ ແມ່ບຸນຄົງ ເມືອງມໍລະກົດ ພ້ອມດ້ວຍທາງພໍ່ແມ່ ພໍ່ສະຫວັນ ຂອງຄະນະບູລະນະພະທາດຫຼວງ ຂອງພໍ່ແກ້ວ ວັດສີສະເກດ ໄດ້ຫໍດຳເຮືອງ. ນີ້ຄືທາງຄະນະທີສາມ. ສະນັ້ນທາງລາຍຊື່ເພິ່ນກໍໄດ້ ຕອນນີ້ເພິ່ນກໍໄດ້ເດີນທາງມາຮອດມາເຖິງສະຖານທີ່ ແລ້ວກໍມີທາງຄະນະສົງ ແລະ ຄະນະທາງການນຳໄດ້ປະຕິສັນຖານໃນການຕ້ອນຮັບທາງສູນກາງແນວລາວສ້າງຊາດເນາະ ກໍມີທາງທ່ານນາງ ດຣ. ອິນລາວັນ ແກ້ວບຸນພັນ ເນາະ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍທາງຂັ້ນກົມ ບໍ່ວ່າຈະເປັນທາງຫົວໜ້າກົມສາສະໜາສູນກາງແນວລາວສ້າງຊາດ ທ່ານ ຄຳຢາດ ລັດສະດາວົງ ຄະນະຈະເປັນທາງກະຊວງພາຍໃນ ກົມຊົນເຜົ່າ ແລະ ສາສະໜາ ທາງກະຊວງພາຍໃນ. ຕອນນີ້ທາງຄະນະເຈົ້າພຸດຂອງທາງປະເທດຫວຽດນາມ ແລະ ພ້ອມດ້ວຍທາງຄະນະສົງ ກໍໄດ້ເດີນທາງມາຮອດມາເຖິງສະຖານທີ່ ແລະ ທາງຄະນະກໍໄດ້ປະຕິສັນຖານ ເພື່ອຈະໄດ້ຫາບສະເລ່ຍສັງຂານຂອງຍາທ່ານໃຫຍ່ ພ້ອມທັງສອງຝ່າຍ ທັງຝ່າຍສົງ ແລະ ຝ່າຍ